ບ່າວໄທບ້ານນອກຂີ່ລົດຜ່ານແລ້ວເນາະ ວ່າມັນຫຍັງເນາະ ເພິ່ນຄືຂາຍຈັ່ງຊີ້ເນາະ ຫາກໍເຄີຍເຫັນເນາະ. ອັນນີ້ໄມ້ເຂົາເຈົ້າດັງໄຟ ໂອ້ ງາມເລີຍທຸກຄົນເນາະ ຕິດດີຂະໜາດເລີຍເນາະ ເວລາເຮົາຈູດນີ້ ສະບາຍເລີຍ. ມາ ຜູ້ໃດຢາກໄດ້ແນວດັງໄຟໃຫ້ມັນຕິດໄວເນາະ ມາຊື້ຊ່ອຍແມ່ຕູ້ເພິ່ນເດີ. ບໍ່ ແຊບຫອມ ແຊບຫອມ. ໃສ່ນ້ຳຕານເຂົ້າໄປອີກ. ລອງສຸກ ໃຫ້ຂ້ອຍລອງເບິ່ງບໍ່? ກຣາກ ໂອ້ ແລຣີ ຄັກອີ່ຫຼີທຸກຄົນ. ເພິ່ນວ່າເພິ່ນໃສ່ນ້ຳຕານລົງໄປເນາະ ນີ້ມາເບິ່ງໃກ້ໆນີ້. ໂທ້ ປາດ ທຸກຄົນ ມາອີກແລ້ວ. ແຊບບໍ່? ແຊບ. ໂອ້ ເພິ່ນວ່າແຊບຫຼາຍເນາະ ຖ້າຂາດກະບັງຂາດໃຈເນາະ. ເວລາກິນເຂົ້າແລ້ວກໍຕ້ອງສູບບໍ່? ສູບ. ຫຼືວ່າບໍ່ໄດ້ກິນຫຍັງກໍສູບບໍ່? ສູບນະ ເຮົາຢາກສູບ. ເຄີຍສູບມາດົນແລ້ວເນາະ. ຢາສູບກັບຫຍັງເຈົ້າໃສ່ລົງໄປຫະ? ນ້ຳຕານ. ນ້ຳຕານ ບໍ່ແມ່ນຜິ່ນບໍ່? ບໍ່. ຜິ່ນບໍ່ສູບ ສູບແຕ່ຢາສູບກັບນ້ຳຕານ. ບໍ່ເຄີຍສູບ. ສະບາຍດີຕອນເຊົ້າ ວັນທີ 26 ເມສາເນາະ. ຕອນນີ້ກໍພາກັນຕື່ນ ແລ້ວກໍຊິໄດ້ເດີນທາງກັນຕໍ່ເນາະທຸກຄົນເນາະ. ຍັງບໍ່ທັນຮອດຕົວເມືອງສາລະວັນເທື່ອທຸກຄົນເນາະ. ນີ້ ຊິໄດ້ມຸ່ງໜ້າສູ່ພຸ້ນລະ ສາລະວັນພຸ້ນລະພີ່ນ້ອງ. ເມື່ອຄືນກໍພາກັນນອນໃນນີ້ເນາະ. ໂອ້ ນອນຫຼັບເສີຍທຸກຄົນເນາະ ເພາະວ່າເມື່ອຍແຮງຂີ່ລົດເນາະ. ນີ້ ນີ້ທຸກຄົນ ຫຼັງຈາກອອກຈາກໝູ່ບ້ານທີ່ບ່າວໄທບ້ານນອກເນາະ ພັກຍາມມື້ຄືນນີ້ ແລ້ວກະຕອນນີ້ກະໄດ້ເດີນທາງໄປທີ່ເທດສະບານເນາະ. ຍິນດີຕ້ອນຮັບສູ່ເທດສະບານແຂວງສາລະວັນເນາະທຸກຄົນເນາະ. ກໍເດີນທາງກັນໄປເລື້ອຍໆເນາະ ຍັງບໍ່ທັນຮອດຈຸດໝາຍປາຍທາງເນາະ. ກໍຫົນທາງມາຮອດຕົວເມືອງຈັ່ງຊີ້ກໍດີຂະໜາດເລີຍທຸກຄົນເນາະ ເປັນຫົນທາງທີ່ດີເລີຍເນາະ. ອັນນີ້ຄືວົງວຽນສາລະວັນເນາະທຸກຄົນເນາະ. ທຸກຄົນ ຕອນນີ້ ໂອ້ ຊິໄປທາງໃດດີເນາະ ຕິດໄຟແດງ. ເປົ່າເລີຍ. ນີ້ເນາະ. ທຸກຄົນ ມາຮອດແລ້ວເນາະ ຕອນນີ້ເນາະ. ອັນນີ້ຄືເມືອງສາລະວັນເນາະທຸກຄົນເນາະ ປະມານນີ້ເລີຍທຸກຄົນ. ໂອ້ ໂອ້ ເພື່ອຊິມາຮອດກະໄກພໍສົມຄວນເລີຍທຸກຄົນເນາະ. ຍັງບໍ່ໄດ້ພໍ້ຜູ້ສາວເມືອງສາລະວັນຈັກຄົນເລີຍຕອນນີ້ເນາະ. ກໍເປັນເມືອງໃຫຍ່ເນາະທຸກຄົນ. ນີ້ ເຊໂດນທຸກຄົນເນາະ ອັນນີ້ຄືເຊໂດນເດີທຸກຄົນ. ໂອ້ ແຫ້ງເບິດແລ້ວເນາະ ອາກາດຮ້ອນແຫ້ງເບິດແລ້ວ. ນີ້ເດີພີ່ນ້ອງເນາະ ແຂວງສາລະວັນກໍຊິປະມານນີ້ເລີຍທຸກຄົນເດີ. ນີ້ ນີ້ເນາະ ບ່າວໄທບ້ານນອກຂີ່ລົດຈັກຜ່ານເມື່ອກີ້ນີ້ເປັນຕົວເມືອງເລີຍເນາະທຸກຄົນເນາະ ໜ້າຈະເປັນໃຈກາງຕົວເມືອງເລີຍປະມານນີ້ແຫຼະເນາະ. ນີ້ ຕອນນີ້ບ່າວໄທບ້ານນອກຢູ່ທີ່ຂົວເຊໂດນເນາະທຸກຄົນ. ບັນຍາກາດຂົວເຊໂດນກໍຊິປະມານນີ້ທຸກຄົນ. ນີ້ ນ້ຳແຫ້ງໝົດແລ້ວເນາະທຸກຄົນເນາະ. ບໍ່ ນ້ຳແຫ້ງແລ້ວ. ມາເບິ່ງຊາວບ້ານເພິ່ນກຳລັງຫາຢູ່ຫາກິນເນາະ. ດຽວຈະຊູມຈັກໜ້ອຍໃຫ້ເບິ່ງ. ນີ້ເນາະ ບໍ່ຮູ້ວ່າເພິ່ນຫາເກັບຫຍັງຈັບຫຍັງເນາະ. ຂົວເຊໂດນເນາະ ຫຼືວ່ານ້ຳເຊໂດນເນາະ ແຂວງສາລະວັນເນາະທຸກຄົນ. ກະຊິປະມານນີ້ເລີຍເດີທຸກຄົນເດີ. ນີ້ເນາະ ຢູ່ທາງພີ້ກະຊິເປັນຕົວເມືອງໃຫຍ່ເລີຍທຸກຄົນເນາະ. ນີ້ ບັນຍາກາດພີ່ນ້ອງ ນ້ຳເຊແຫ້ງເບິດແລ້ວເນາະ. ລະດູໜ້າຮ້ອນຈັ່ງຊີ້ນະ ໜ້າແລ້ງກະຊີ້ແຫຼະທຸກຄົນເນາະ. ເປັນຄັ້ງແລກຂອງບ່າວໄທບ້ານນອກເນາະ ມາຮອດແຂວງສາລະວັນເນາະທຸກຄົນເນາະ. ໂອ້ ຕອນນີ້ບ່າວໄທບ້ານນອກກະໄດ້ເຫັນແລ້ວເນາະວ່າແຂວງສາລະວັນເປັນແບບໃດເນາະ. ກະເປັນຕົວເມືອງໃຫຍ່ຢູ່ເນາະທຸກຄົນເນາະ. ເຂົ້າໄປນີ້ເນາະ ກວ້າງຫຼາຍເຕີບເນາະ ຕະຫຼາດບໍທຸກຄົນເນາະ. ເຂົ້າໄປເມື່ອກີ້ນີ້ເນາະ ບ່າວໄທບ້ານນອກຂີ່ລົດຈັກຜ່ານໃຈກາງເມືອງເລີຍເນາະ ກັບອ້າຍບ່າວຫວຽດຄືເກົ່າທຸກຄົນເນາະ. ຕອນນີ້ຊິໄປໝູ່ບ້ານນາກະຖາງເນາະ ແຕ່ບໍ່ຮູ້ວ່າຍັງຈັກຫຼັກຈັ່ງຊິຮອດທຸກຄົນເນາະ ເພາະວ່າເຮົາຊິໄປຊົມບັນຍາກາດຊົນນະບົດແຖວນັ້ນເນາະ. ນີ້ ໂອ້ ພາກັນໄປໃສເນາະ ຫຼາຍເດີ. ບ້ານ ໂອ້ ມີແຕ່ເຮືອນຫຼັງໃຫຍ່ເນາະທຸກຄົນເນາະ. ອັນນີ້ໜ້າຈະເປັນໝູ່ບ້ານຊົນນະບົດທີ່ຢູ່ນອກຕົວເມືອງເນາະ ຂອງແຂວງສາລະວັນເນາະທຸກຄົນເນາະ. ເປັນໝູ່ບ້ານທີ່ແບບໃຫຍ່ກວ້າງເຕີບເນາະ ເພິ່ນຢູ່ຕາມທົ່ງນາເນາະ ແລ້ວກະມີເຮືອນຫຼັງໃຫຍ່ທຸກຄົນ. ໂຕ ໝູ່ບ້ານໜ້າຢູ່ຫຼາຍເນາະ. ໂອ້ໂຫ ເສັ້ນທາງໄປໝູ່ບ້ານນາກະຈັນເນາະທຸກຄົນ ນາກະຖາງເນາະ. ເອົ້າ ເອົາ ຄືບໍ່ຂຶ້ນວະ? ນີ້ຫົນທາງ. ເອົ້າ ຂົວນະໄປບໍ່ໄດ້ບໍ່? ໄດ້. ລາວຢາກລ້າງລົດເນາະ. ຊິພາກັນໄປໃສນີ້? ສາລະວັນບໍ່? ອີກໄກບໍ່ ບ້ານນາກະຖາງນີ້? ບໍ່ໄກເນາະ. ມີທາງແວ່ບໍ່ ຫຼືວ່າບໍ່ແວ່? ທາງແວ່ເບື້ອງຊ້າຍຂວາ? ເບື້ອງຊ້າຍເນາະ. ມັນມີປ້າຍບອກບໍ່? ມັນມີຂຽນ ເຂົາເຈົ້າຂຽນປ້າຍບອກບໍ່? ອໍ ໂອເຄ ຂອບໃຈ ຂອບໃຈ. ເປັນບ້ານຊົນເຜົ່າບໍ່? ບ້ານຊົນເຜົ່າບໍ່? ຊົນເຜົ່າບຣູ ເຜົ່າອັນນັ້ນບໍ່? ລາວເທິງເຮົາບໍ່? ອໍ ໂດຍໆ ຂອບໃຈເດີ. ໃຫ້ທຸກຄົນໄດ້ຖາມທາງໄປເລື້ອຍໆເນາະ ເພາະບໍ່ເຄີຍມາແຖວນີ້ເນາະ ຫຼົງທາງແຕ່ພຸ້ນແຕ່ພີ້ທຸກຄົນເອີຍ. ໂຕ ສຸດຂະໜາດເລີຍ. ແຕ່ວ່າ ໂອ້ ແລ້ວຍາກທາງ ເບິ່ງຕະປູນະ ຕາມຂົວທຸກຄົນ. ໂອ້ ລຸຍເຮົາ ໂທ້ ແຊບບໍ່? ແຊບຫອມ ແຊບຫອມ. ໃສ່ນ້ຳຕານເຂົ້າໄປອີກ. ລອງສຸກ ໃຫ້ຂ້ອຍລອງເບິ່ງບໍ່? ປາດເບິ່ງດູ. ໂອ້ ມາ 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 ຖ່າຍນີ້ຊິລອງນີ້. ນີ້ທຸກຄົນເນາະ ເພິ່ນວ່າ ຖ້າເຈົ້າບໍ່ເຊື່ອວ່າບໍ່ແຊບນະ ເຈົ້າລອງເບິ່ງເດີ ລາວວ່າ ຫອມຫວານ ເພິ່ນວ່າ. ຖ້າຊູມນີ້ຢ້ານຕິດເລີຍບໍ່ນີ້? ຕິດ ຕິດ ຕິດບໍ່? ຕິດ ຕິດ. ເອົາ ຈັບເບິ່ງດູ. ມາ ເພິ່ນວ່າລອງເບິ່ງເນາະ ຂ້ອຍກໍຊິທຳທ່າລອງເບິ່ງກ່ອນ. ນີ້ເດີພີ່ນ້ອງເດີ ຢາສູບ ຢູ່ແຂວງສາລະວັນເດີ ບ້ານກະທາງເນາະ. ນີ້ເຂົາສູບຢາຈັ່ງຊີ້ເດີ ເຂົາສູບເດີ. ເອົາ ດູດເບິ່ງດູ ສູບເບິ່ງດູ ສູບເບິ່ງ. ກຣາກແລຣີ ໂອ້ ຄັກອີ່ຫຼີທຸກຄົນ. ເພິ່ນວ່າເພິ່ນໃສ່ນ້ຳຕານລົງໄປເນາະ. ນີ້ມາເບິ່ງໃກ້ໆນີ້ ໂອ້ ນ້ຳມັນຊິຫຼົ່ນແຫຼະ. ນີ້ສູບຕ້ອງຈັ່ງຊີ້ເນາະ. ສຸດຍອດເນາະ ບໍ່ກ້າລອງ ຢ້ານມັນຕິດນະ. ໂອ້ ຄັກອີ່ຫຼີລາວເຮັດເນາະ. ປາດໂທ້ ສູບໝົດມື້ເລີຍບໍ່? ອໍ ສົມມຸດເວລາໄປໄຮ່ໄປສວນກໍເອົາໄປບໍ່ນີ້? ໄປ ເອົາໄປນຳ. ກ່ອນນອນກໍສູບບໍ່? ຮະ? ກ່ອນຊິນອນກໍສູບບໍ່? ນີ້. ອໍ ນີ້ເນາະ. ສູບມາດົນປານໃດແລ້ວນີ້? ເຕະດົນແກ ຫຼາຍປີແລ້ວບໍ່? ໂອ້ ເພິ່ນສູບຫຼາຍປີແລ້ວ. ຕັ້ງແຕ່ເກີດພຸ້ນເລີຍບໍ່? ຕັ້ງແຕ່ເກີດນະ ຄາດອອກມານະສູບເລີຍເນາະ. ສ່ຳນີ້ຄັນເປັນກໍສູບ. ສ່ຳນີ້ກໍສູບບໍ່? ເດັກນ້ອຍສ່ຳນີ້ນະ ເປັນສູບ. ໂອ້ ມີບໍ່ເດັກນ້ອຍສ່ຳນີ້ສູບກໍມີບໍ່? ມີ. ມີບໍ່? ສູບ. ອັນນີ້ກໍສູບບໍ່? ພວກນີ້ຍັງບໍ່ທັນເປັນ. ອັນນີ້ຍັງສູບບໍ່ເປັນ. ຜູ້ໃດທີ່ຮູ້ຄວາມແລ້ວກໍສູບເປັນ. ຜູ້ໃດຄິດຢາກສູບຢາສູບເລີຍ. ຄັກເນາະ ເບິດມື້ລາວວ່າ. ບໍ່ສູບບໍ່ໄດ້ບໍ່? ບໍ່ໄດ້ເນາະ. ຕິດບໍ່ໄດ້ເດ້. ຕິດແລ້ວເນາະ. ຄືຜົວຂອງເຈົ້າກໍສູບບໍ່? ສູບ. ຜົວກໍສູບ ເມຍກໍສູບ. ຍາມມື້ແລງກໍຄົນລະກະບັງເລີຍເນາະ. ປິ່ນຫຼັງໃສ່ກັນແລ້ວສູບເລີຍ. ເມຍກໍສູບ ຜົວກໍສູບເນາະ. ໂອ້ ອັນນີ້ຢາສູບບ້ານເພິ່ນເດີທຸກຄົນເດີ. ຮະ? ແມ່ນມາແຕ່ສາລະວັນ ມາແຕ່ສະໝວຍນະ ຕຸ້ມລານ. ສະໝວຍ ສະໝວຍນີ້ ເຄີຍໄປບໍ່ສະໝວຍນະ? ບໍ່ເຄີຍໄປ. ອ້າວ ຄືວ່າສະໝວຍຢູ່ແຂວງສາລະວັນ ຄືວ່າບໍ່ເຄີຍໄປ? ຂ້ອຍມາແຕ່ເມືອງນອງ ສະຫວັນນະເຂດ ພັດບໍ່ໄປ ໄປມາຮອດ. ປາດ ທຸກຄົນ ມາອີກແລ້ວ. ແຊບບໍ່? ແຊບ. ໂອ້ ເພິ່ນວ່າແຊບຫຼາຍເນາະ. ຖ້າຂາດກະບັງຂາດໃຈເນາະ. ເວລາກິນເຂົ້າແລ້ວກໍຕ້ອງສູບບໍ່? ສູບ. ຫຼືວ່າບໍ່ໄດ້ກິນຫຍັງກໍສູບບໍ່? ສູບນະ ເຮົາຢາກສູບ. ອໍ ເຄີຍສູບມາດົນແລ້ວເນາະ. ຢາສູບກັບຫຍັງເຈົ້າໃສ່ລົງໄປຫະ? ນ້ຳຕານ. ນ້ຳຕານ. ບໍ່ແມ່ນຝິ່ນບໍ່? ບໍ່. ອໍ ຝິ່ນບໍ່ສູບ. ບໍ່. ສູບແຕ່ຢາສູບກັບນ້ຳຕານ. ບໍ່ເຄີຍສູບ. ໂຕ ຄັກອີ່ຫຼີ. ເອົາ ດູດເບິ່ງດູ ມັນເປັນແນວໃດ? ຄວັນຫຼາຍບໍ່? ເທົ່ານັ້ນຊື່ໆເນາະ. ໂອ້ ສຸດຍອດນີ້. ເບິ່ງນະ ເພິ່ນປະທັນທີ ອຶກກະທຶກເລີຍທຸກຄົນ. ໂອ້ ເດັກນ້ອຍກໍສູບ ຜູ້ໃຫຍ່ກໍສູບເດີທຸກຄົນເດີ. ປາດ ບ່າວໄທບ້ານນອກ ເຫັນໃນຄລິບທີແລກນະ ບໍ່ເຊື່ອນະທຸກຄົນເນາະ ວ່າຢູ່ບ້ານເພິ່ນນະສູບແບບນີ້ແທ້. ພໍມາເຫັນຕົວຈິງແລ້ວ ເອົ້າ ເພິ່ນຖືມາຄົນລະກະບັງໂລດ. ຜົວເຈົ້າກໍສູບບໍ່? ສູບ. ຜົວກໍສູບ ເມຍກໍສູບ. ລູກຍັງນ້ອຍ ຍັງບໍ່ທັນສູບ. ລູກໃຫຍ່ຂຶ້ນມາສູບຄືກັນ. ບໍ່ໃຫ້ສູບລູກ. ລູກບໍ່ໃຫ້ສູບ. ເອົ້າ ແຕ່ພໍ່ແມ່ສູບກໍພໍ. ບັດລູກໃຫຍ່ມາ ລູກຢາກສູບເດ ເຮັດຈັ່ງໃດບັດນີ້? ລູກຢາກສູບກໍສູບ. ລູກຍັງບໍ່ທັນໃຫຍ່ເທື່ອເນາະ. ໃຫຍ່ມາຈັ່ງຢາກສູບກໍສູບເນາະ. ໂອ້ ຟັງສຽງເນາະ. ຄັກໆ ນີ້ ດູດແຂ່ງກັນແລ້ວບັດນີ້. ໂອ້ ປິ່ນຫຼັງໃສ່ກັນແລ້ວກະດູດເຂົ້າໄປເລີຍເນາະ. ທັງດູດທັງຫຼິ້ນໂທລະສັບເນາະບັດນີ້ເນາະ. ນີ້ ບໍ່ ນອນມື້ຄືນກະດູດຈັ່ງຊີ້ເລີຍບໍ່? ນອນເລີຍບໍ່? ນອນເລີຍເກ. ຈົນກວ່າຕາຫຼັບພຸ້ນແຫຼະເນາະ ຈັ່ງຊິຢ່າແມ່ນບໍ່? ເພິ່ນວ່າຍາມມື້ຄືນນະ ເພິ່ນກໍດູດຈັ່ງຊີ້ແຫຼະທຸກຄົນ ຈົນກວ່າຕາຊິຫຼັບນອນ ແລ້ວກໍເຊົາ. ບັດນີ້ມື້ອື່ນເຊົ້າກໍຕໍ່ໃໝ່. ໂອ້ ຄັກໆໆໆເນາະ ທຸກຄົນ. ຕອນນີ້ອາກາດຮ້ອນເນາະ ກະບ່າວໄທບ້ານນອກມາຮອດທີ່ບ້ານໜອງບົວເນາະທຸກຄົນເນາະ ແຂວງສາລະວັນເນາະ. ຊຶ່ງໃນນີ້ນະ ເປັນຊົນເຜົ່າຊວຍເນາະທຸກຄົນເນາະ ແລະກະວິທີຊາວບ້ານເພິ່ນສູບຢາເນາະ ກະຄືໃສ່ກະບັງເນາະ ໃຫຍ່ສ່ຳຂາປະມານນັ້ນທຸກຄົນເນາະ. ຕອນນີ້ຈະພາທຸກຄົນມາພັກທ່ຽງເນາະ ຢູ່ທີ່ເຮືອນພໍ່ຕູ້ເນາະ. ນີ້ ໂອ້ ເອົາ ສະບາຍດີ. ໂອ້ ກິນເຂົ້າກັບຫຍັງ? ໄອ້ຫວຽດ ກິນເຊຍ ເຫັນປະ ບ່າວຫວຽດກິນເຂົ້າກັບຫຍັງ? ໂອ້ ປາກະປ໋ອງເນາະ ນີ້ ກິນ ສະຫງອນ ກິນສະຫງອນ. ໂອ້ ລາວກິນເຂົ້າກັບອັນປາກະປ໋ອງສາມແມ່ຄົວຂອງໄທຄືກັນເນາະທຸກຄົນເນາະ. ກິນປອງປາ ນີ້ໄອ້ບ່າວຫວຽດເນາະ ແຕຣປອງປານັ້ນ ແຕຣປອງປາ. ຕອນນີ້ພາກັນກິນເຂົ້າທ່ຽງເນາະທຸກຄົນເນາະ ເພາະວ່າແຖວນີ້ມັນບໍ່ມີຮ້ານຂາຍເຂົ້າປຽກຂາຍເຝີເນາະ ມີແຕ່ຮ້ານແບບຂາຍແບບພວກອັນຂາຍປາທູບໍ່ທຸກຄົນເນາະ ຫຼືວ່າປາແຫ້ງເນາະ ມີຢູ່ ແຕ່ວ່າຮ້ານເຂົ້າປຽກແບບບໍ່ມີນະ. ກໍຄືວ່າແຫຼະ ເຂົ້າໄປໃນຊົນນະບົດເນາະ ເຂດນອກຂອງຕົວເມືອງ ແຂວງສາລະວັນເນາະພໍ່ເນາະ. ອັນນີ້ເປັນຊົນເຜົ່າຫຍັງພໍ່? ຊົນເຜົ່າຊວຍບໍ່? ຊວຍ. ເອີ ຊົນເຜົ່າຊວຍເນາະ ເວົ້າບໍ່ຄືກັນກັບບ່າວໄທບ້ານນອກແນ່ນອນທຸກຄົນ 100%. ກິນອາຫານບ້ານນອກນີ້ ແມ່ຕູ້ເພິ່ນເອົາຂອງກິນມາໃຫ້ເນາະ ນີ້ ໝົກປາເນາະທຸກຄົນເນາະ ເປັນປາລາດກັບຈັກຫຍັງ ປາກະເດີດບໍ່ ປະມານນີ້ແຫຼະທຸກຄົນເນາະ. ອັນນີ້ແມ່ນປາສາມແມ່ຄົວເນາະ ຈາກປະເທດໄທ ໄອ້ບ່າວຫວຽດນາມກິນເນາະ. ນີ້ປາອັ່ງນີ້ ອັນນີ້ປາອັ່ງເນາະ ປາຍ້ອນແຫ້ງນີ້ທຸກຄົນເນາະ ປາຄໍແລ້ວ. ເອີ ຫັ້ນແຫຼະເຮືອນບ້ານໜອງ. ມາ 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 ມາກິນເຂົ້ານຳກັນເດີພີ່ນ້ອງເດີ. ນີ້ ໂພນເນາະ ຈັ່ງໃດພໍ່ຕູ້? ຍັງຫຼໍ່ເນາະ ແຕ່ກໍຍັງໜຸ່ມອີກເນາະ. ເອີ ຈະວ່າເຖົ້າແລ້ວບໍ່ນີ້? ຍັງເດ້ຂ້ອຍວ່າ ເຖົ້າແລ້ວ ຍັງຫົວງອກ ຫົວງອກຊື່ໆນີ້ ເຖົ້າແຕ່ແຂ້ວແອວຍັງດີເນາະ. ເບິ່ງ ປະມານຈັກກິໂລນ້ຳໜັກນີ້? ນີ້ ນ້ຳເຜິ້ງເດືອນ 5 ທຸກຄົນ ບໍ່ ປະມານຈັກກິໂລນີ້? ຈັງຫວະເດ້ເດີ ຫຼາຍໂລຢູ່ບໍ່? ຫຼາຍເລີຍ. ໂອ້ 30 40 ພຸ້ນແຫຼະນີ້. ເຈົ້າຊື້ຈາກເຂົາເທົ່າໃດຫະ? ຊື້ແນວໃດຈາກເຂົາ? ໂອ້ຍ ໃຜຊິບອກບ້າ ບອກກໍໝົດ. ເພິ່ນວ່າ ໄມ່ກ້ອຍໄວ້ ໄມ່ກ້ອຍ ບອກລາຄາຂາຍຫັ້ນແຫຼະ. ເອີ ເຈົ້າຂາຍຕໍ່ເທົ່າໃດຊະ? ຂາຍແນວໃດ? ຈັງຫວະນີ້ນີ້ 2 ໂລຫັ້ນ 250,000 2 ໂລ 250,000 2 ໂລລະກະຕຸກໜຶ່ງຫັ້ນ. ເອີ ອັນນີ້ລາວຊື້ມາຈາກຊາວບ້ານ ແລ້ວກໍເອົາມາຂາຍຕໍ່ນະທຸກຄົນເນາະ. ແມ່ນ 2 ໂລ 250,000 ບ່ອນຂາຍຫຼາຍ ບ່ອນຂາຍແລ້ວຫຼຸດບໍ່ຫຼາຍ. ເອົາ ຂາຍຂ້ອຍຊັ້ນ 200,000 ຖ້ວນ. ວ້າວ ໝົດເລີຍ ໝົດກຳໄລ ໝົດກຳໄລເລີຍເນາະ ໝົດກຳໄລ ບໍ່ມີ. ນີ້ນ້ຳເຜິ້ງເດືອນ 5 ເດີ ມາເອົາເດີ ຟ້າວມາເອົາເດີພີ່ນ້ອງເດີ ຢູ່ຕະຫຼາດຂ້າງທາງສາລະວັນເນາະ ທາງໄປສາລະວັນ ສົດໆໃໝ່ໆ ເພິ່ນວ່ານະ ມາເອົາໄດ້ ມາເອົາໄດ້ ສົດໆໃໝ່ໆ ທຸກຄົນເນາະ. ເຂົາມັກແບບຊື່ທີ່ວ່າ ໂຕທີ່ວ່າຍັງບໍ່ທັນບີບນ້ຳຫັ້ນນະ. ແມ່ນ ຖ້າແບບນັ້ນນະ ເຂົາມັກຊື້ ລາຄາແພງ ເຂົາກໍຊື້ແບບນັ້ນນະ. ຖ້າໃສ່ຕຸກແລ້ວ ເພາະວ່າຄວາມໝາຍຄືເຂົາເຈົ້າຢາກໄປບີບເອງນະ ນ້ຳນະ. ແບບນີ້ຂາຍເທົ່າໃດແບບນີ້ນະ? 250,000 ບໍ່ນີ້? 300,000 250,000 ເນາະ ນີ້ທຸກຄົນເນາະ. ນ້ຳມັນມາ ອັນນັ້ນຕາມລະລຸ້ນເດີ ນ້ຳເດີ. ເອີ ແຕ່ຕອນນັ້ນມັນສີເຫຼືອງ ຕອນນີ້ມັນສີດຳ ມັນຕາມລະລຸ້ນນະ. ແຕ່ລະລຸ້ນບໍ່ຄືກັນເນາະ. ເອີ ມັນເປັນດອກຕ່າງ ມັນເປັນດອກຕ່າງ. ເອີ ເບິ່ງທາງນັ້ນແຮງແດດ ນ້ຳມັນຄືໃສໆໂລດ ມັນຄືນີ້. ໄຂ່ມົດແດງ. ອັນນີ້ລອງໃໝ່. ໂອ້ ໄຂ່ມົດແດງທຸກຄົນ ນີ້ໄຂ່ມົດແດງເນາະ. ຕາມດອກໄມ້ຫັ້ນແຫຼະ. ເຮີ້ຍ ຄົນຫວຽດກິນບໍ່ໄຂ່ມົດແດງ? ບໍ່ເຄີຍກິນບໍ່? ຄົນຫວຽດລາວວ່າບໍ່ກິນທຸກຄົນ ຈັກຊິເຮັດຈັ່ງໃດເນາະ ກິນຜູ້ດຽວກະຈັກຊິກິນຈັ່ງໃດ ມານຳກັນກໍຕ້ອງໄດ້ຊື້ກິນນຳກັນບັດນີ້. ເພິ່ນວ່າບໍ່ກິນໄຂ່ມົດແດງ ບໍ່ກິນໄຂ່ມົດແດງ ບໍ່ກິນກົບ ບໍ່ກິນຂຽດ ກິນແຕ່ໝາກັບແມວ. ໂອ້ຍ ໂພດໂພເລີຍເນາະ ໄປນຳກັນກໍໄດ້. ເພິ່ນຢາກໄດ້ນ້ຳເຜິ້ງ ກະນ້ຳເຜິ້ງຍັງບໍ່ທັນໄດ້ບີບ. ນີ້ທຸກຄົນເນາະ ໂອ້ ຟ້າວມາເອົາເນາະ ມາຊິມເບິ່ງນ້ຳເຜິ້ງຢູ່ສາລະວັນນີ້ຫວານແທ້ໃດ. ບໍ່ເຊື່ອລອງມາຊື້ເບິ່ງເນາະ ຈັກຕຸກໜຶ່ງນີ້ ໄປຊື້ແຕ່ລະແກ້ວ ເນາະ ຊື້ເອົາມາບອງໃສ່ເຫຼົ້າ. ໂອ້ຍ ພີ່ນ້ອງ ເຂົາວ່າ ກິນແຊບແທ້ໆເດີ. ເຂົາວ່າອັນປີນັ້ນນະ ເບິ່ງເຈົ້ານະ ເອົາໄປຫຍັງໄດ້ເຫຼືອ ບໍ່ ຄັນເມົາໝົດ ມີໃຜລຸກໄລ່ ບໍ່. ເອົາ ມັນແຊບເນາະ ມັນແຊບໂພດເນາະ. ໄດ້ ອ້າຍຫວຽດ ຊື້ອັນຊອຍແມ່ເພິ່ນມາບອງເຫຼົ້າເປັນຫຍັງ? ເອີ ບອງເຫຼົ້າ ບອງເຫຼົ້າ ຈາແຍະເຕະແຍະ. ສ່ຳນີ້ແຫຼະ ຖາມເພິ່ນວ່າ ມື້ເຊົ້າມີຄົນມາຂາຍເຄື່ອງຫຼາຍບໍ່? ບໍ່ຫຼາຍແຫຼະ ເຫັນແຕ່ສ່ຳນີ້ແຫຼະ. ຖ້າມື້ນີ້ເຈົ້າເຫັນຄົນມາສ່ຳນີ້ ກໍມີແຕ່ສ່ຳນີ້ແຫຼະ ມື້ເຊົ້າກໍສ່ຳນີ້ ມື້ແລງກໍສ່ຳນີ້ເນາະ. ຊື້ມາບອງເຫຼົ້າຂາວທຸກຄົນເນາະ. ໂອ້ຍ ເຂົ້າກັນຄັກຂະໜາດເລີຍເນາະ. ເມົາໝົດທຸກຄົນເລີຍ. ຈັກແນວໃດອ້າຍຫວຽດນີ້ ເພິ່ນວ່າຢາກໄດ້ໂຕງາມໆ ເພິ່ນວ່າ ຈັກຊິຫາໃສເນາະ. ເບິດເທົ່ານັ້ນລະເນາະ. ເອີ ເບິດເທົ່ານັ້ນແລ້ວ ຂ້ອຍກໍເອົາແຕ່ທາງຕົວນີ້ ຂ້ອຍກໍບີບໃສ່ ກໍບໍ່ໄດ້ປົນ ອໍ ບໍ່ໄດ້ປົນຫຍັງເລີຍ. ບໍ່ ຕະຫຼາດຕົວນີ້ບໍ່ມີ ຕະຫຼາດ ຊື້ມາບອງເຫຼົ້າເປັນຫຍັງ? ຮະ ແມ່ ເອີ ມາຢອບລັງ ໃສ່ເຫຼົ້າບໍ່? ນັ້ນແຫຼະ ບອງແກະ ລະວ່າລະຮັບປະກັນບໍ່ໄດ້ປົນເນາະ. ເອີ້ນວ່າບາງຫັ້ນຕະຫຼາດປານີ້ ບໍ່ ບາງຫັ້ນ ເອີ ກໍຢາກຊື້ມາບອງເຫຼົ້ານະນີ້ນະ ຢາກມັກກິນເຫຼົ້າ ບໍ່ໄດ້ຊື້ໄປຫຍັງດອກນີ້. ພໍດີແຫຼະບອງເຫຼົ້າສ່ຳນີ້ເນາະ. ເອີ ພໍດີໂລດ. ແຕ່ນ້ຳມັນສີມັນຕ່າງກັນເນາະ. ເອີ ສີມັນຕ່າງກັນ ຕົວນີ້ສີດຳ ຕົວນີ້ສີເຫຼືອງ ຫຍັງວ່າ. ເອີ ຮັງບໍ່ຄືກັນ ຮັງອ່ອນ ຮັງແກ່ເນາະ. ເອີ ຮັງອ່ອນ ຮັງແກ່. ເຈົ້າດອມເບິ່ງຕົວນີ້ວ່າ ຄັນວ່າໂຕມາປົນນ້ຳຕານຫັ້ນ. ອໍ ຄັນວ່າເຈົ້າບໍ່ໄດ້ປົນນ້ຳຕານຫັ້ນ ເຈົ້າດອມຕົວນີ້ຫັ້ນຕ່າງໂລດ ກິນບາດນີ້ ມັນຕ່າງ. ອໍ ໄດ້ຍິນໂລດ ສຽງມັນ ໄດ້ຍິນໂລດ. ເອີ ໄດ້ຍິນກິ່ນມັນ ຂີ້ກະນວນຫັ້ນນະ ຂີ້ກະນວນມັນຫັ້ນມີຢູ່ນີ້ຫັ້ນນະ. ໂອ້ ຄັນເຂົາປົນນ້ຳຕານຫັ້ນມັນບໍ່ມີຂີ້ກະນວນມັນ ເຈົ້າດອມເບິ່ງນີ້ຕ່າງ ເນາະ. ກໍຄືບໍ່ຕ່າງຈາກຄົນເຮົາດອກເນາະ. ເອີ ຜູ້ສາວສ່ຳນ້ອຍກໍຊິງາມຈັກໜ້ອຍເນາະ ຜູ້ສາວແກ່ກໍແນວໜຶ່ງເນາະ. ຄົນເຖົ້າກໍຄືເຖົ້າຫັ້ນແຫຼະ. ໂອ້ຍ ຄືໜຸ່ມຫັ້ນແຫຼະ. ບໍ່ ເຖົ້າກໍເຖົ້າແຕ່ແຂ້ວແອວຍັງດີເນາະ ຊ່າງມັນ. ບໍ່ ມັນບໍ່ມີດອກຕົວນັ້ນ. ແອວກໍຍັງບໍ່ດີ ແຂ້ວກໍຍັງບໍ່ ແອວກໍບໍ່ດີ ຄັນວ່າຄົນເຖົ້າແຫຼະ. ຜູ້ສາວບໍ່ຊື້ບໍ່ນ້ຳເຜິ້ງນີ້ ມາແກ້ມບອງເຫຼົ້າ. ບໍ່ ຜູ້ສາວໄປຊື້ດອກຂະຢັນ. ຜູ້ສາວບໍ່ກິນນ້ຳເຜິ້ງ ຜູ້ສາວບໍ່ກິນນ້ຳເຜິ້ງບໍ່? ໂອ້ ນີ້ຜູ້ບ່າວ ຜູ້ບ່າວ ແນວໃດ ບໍ່ເອົາບໍ່? ສຸດໃຫ້ເພິ່ນເດ້ບັດນີ້ ເພິ່ນວ່າຊິບອງເຫຼົ້າ ພັດບໍ່ເອົາອີກ ເອົາຈັກຕຸກນ້ອຍນັ້ນໄປບອງເຫຼົ້າ. ບອງເຫຼົ້າບອງເບຍກໍໄດ້. ແມ່ນ ຖືກຄວາມເຈົ້າເວົ້າອັນນີ້ ຄັນຢາກມ່ວນລະຊື້ໂລດ ມື້ແລງນະ ເປີດລຳໂພງດັງໆກໍເຮັດໂລດແຫຼະ. ແມ່ນ ແມ່ນອ້າຍ. ນີ້ແຫຼະຕະຫຼາດຂ້າງທາງທຸກຄົນ. ເພິ່ນກໍມີຂໍ້ຫ້າມຢູ່ເນາະນີ້ ບໍ່ໃຫ້ລ່າສັດປ່າມາຂາຍເນາະນີ້ ປະເພດສັດໃຫຍ່ເນາະ ສັດທີ່ຫວງຫ້າມ. ໂອ້ຍ ໂອ້ ນີ້ທຸກຄົນເນາະ ບ່າວໄທບ້ານນອກບໍ່ເຄີຍເຫັນເນາະ ອັນນີ້ນະ ເປັນໄມ້ເຂົາເຈົ້າດັງໄຟເນາະ ຕິດດີເນາະທຸກຄົນ ໄມ້ຕົວນີ້ນະ. ແຕ່ລະທັງເອດແຕ່ກໍທັງບໍ່ ແຕ່ຮື ອັນຢວນເອັດ ອັນຈື່ແຕ່ອັນມົງເນາະ ອັນຣັງ ເອີ ຢວນເອັດແຕ່ກໍ ແມ່ຂາຍແນວໃດນີ້? 20 ພັນ 20 ພັນ ໂຕໃຫຍ່ 20 ພັນ ອັນນີ້ 10 ພັນ. ໂອ້ ເນາະ ເອົາມາດັງໄຟ ສະບາຍເລີຍເນາະ ສະບາຍ ບໍ່ຕ້ອງໃສ່ຢາງ ບໍ່ຕ້ອງໃສ່ນ້ຳມັນເນາະ. ບ່າວໄທບ້ານນອກຂີ່ລົດຜ່ານແລ້ວເນາະ ວ່າມັນຫຍັງເນາະ ເພິ່ນຄືຂາຍຈັ່ງຊີ້ເນາະ ຫາກໍເຄີຍເຫັນເນາະ ນີ້ໄມ້ເຂົາເຈົ້າດັງໄຟ ໂອ້ ງາມເລີຍທຸກຄົນເນາະ ຕິດດີຂະໜາດເລີຍເນາະ ເວລາເຮົາຈູດນີ້ ສະບາຍເລີຍ. ມາ ຜູ້ໃດຢາກໄດ້ແນວດັງໄຟໃຫ້ມັນຕິດໄວເນາະ ມາຊື້ຊ່ອຍແມ່ຕູ້ເພິ່ນເດີເນາະ ຕິດໄວ. ເວລາເຮົາດັງໄຟດັງຖ່ານນະທຸກຄົນເນາະ ມັນຕິດຍາກຈັກໜ່ອຍ. ເຮົາເອົາໂຕນີ້ມາໃສ່ເນາະ ຕິດງ່າຍເລີຍ. ແລ້ວກະມີຂອງປານຳ ມີໜໍ່ໄມ້ ມີໝາກກະບົກເນາະ. ມີແຕ່ຖາມຊື່ໆ ບໍ່ມີເງິນຊື້ດອກທຸກຄົນ. ຍັງຊິໄປຕໍ່ເນາະ ຍັງບໍ່ທັນໄດ້ເມືອເທື່ອ. ແມ່ນຫຍັງອັນນີ້ນະ? ເບົາຂີ້ຄວາຍ ເບົາຂີ້ຄວາຍ. ໂອ້ ເບົາຂີ້ຄວາຍທຸກຄົນເນາະ. ໂຕມັນເປັນອັນຄືບົ້ງຫັ້ນບໍ່ ທາງໃນບໍ່? ເປັນໜາງ. ມັນເປັນຫຍັງທາງໃນ ເປັນແນວໃດເກາະ? ບົ້ງ ໜາງ. ເອີ ເປັນໜາງ. ໂອ້ ເບົາຂີ້ຄວາຍທຸກຄົນ ຫາຍາກແທ້ໃດນີ້ເນາະ. ຍາກແລ້ວກໍຂຸດ. ໂອ້ ເຂົາຂາຍແນວໃດນີ້ນະ? ຖົງໜຶ່ງ 20,000. ຖົງ 20,000 ລອງໄປຊື້ກິນເບິ່ງບໍ່? ກັນໂພງ ເອົາບຶງແກະຕະເຣຍນັ້ນກ່ອນແດ່ນະ. ນາຍຍົກກັນໂພງນີ້ ກາເຈີໜຶ່ງ ໜຶ່ງຍວມໆ. ຖົງໜຶ່ງ 20,000. ໂອ້ ຫາກໍເຄີຍເຫັນເນາະ ເບົາຂີ້ຄວາຍ ເປັນແນວນີ້ເນາະ. 10 ໜ່ວຍ 20,000 10 ໜ່ວຍ 20,000. ໂອ້ ເນາະນີ້ ມີສຽງເດ້ທຸກຄົນທາງໃນນະ. ໄປໄປເຈົ້າກັນໂພງຕັງຫຼົກ ໂພງນວນກັນ. ເອົາມາກະເຢນັ່ງປິດະໂບງ ບໍ່? ໄປປະໄລເຈົ້າ ເບິ່ງຄິດວ່າໝາກໄມ້ ບໍ່ໄດ້ແມ່ນໄດ໋. ນີ້ແຫຼະ ກະເຫັນຢູ່ເນາະ ເຂົາເຈົ້າລົງຄລິບວ່າເບົາຂີ້ຄວາຍ ແຕ່ວັນນີ້ມາເຫັນຕົວຈິງເນາະ. ຊື້ມາກິນເບິ່ງບໍ່? ໂອ້ ຕະຫຼາດນີ້ຄົບໝົດເລີຍເນາະ ມີຮອດເບົາຂີ້ຄວາຍ ເພິ່ນມາຂຸດທຸກຄົນ. ຕອນນີ້ຄືບ່າວໄທບ້ານນອກນະ ຢູ່ທີ່ໝູ່ບ້ານເນາະ ຊາຍແດນຕິດກັບລາວຫວຽດນາມເນາະທຸກຄົນເນາະ. ຕອນນີ້ຍັງເປັນຝັ່ງລາວຢູ່ເນາະ ແຕ່ວ່າການໃຊ້ຊີວິດແບບຄ້າຍໆກັບປະເທດຫວຽດນາມເລີຍເນາະທຸກຄົນເນາະ. ຕອນນີ້ເປັນງານດອງນະ ເສັ້ນທາງເສັ້ນນີ້ໜ້າຈະອອກໄປຫວຽດນາມເລີຍທຸກຄົນ. ນີ້ເປັນງານດອງເນາະ. ຕອນນີ້ບ່າວໄທບ້ານນອກກັບອ້າຍຫວຽດເນາະ ຊິຂ້າມໄປຫວຽດນາມເລີຍເນາະ ເພາະວ່າບ່າວໄທບ້ານນອກນະ ຊິໄປຫຼິ້ນບ້ານເພິ່ນເລີຍທຸກຄົນເນາະ. ຕອນນີ້ເຮົາກຳລັງຂີ່ລົດຈັກຈາກໝູ່ບ້ານຝັ່ງລາວເນາະ ຊິຂ້າມໄປຝັ່ງຫວຽດເລີຍເນາະ. ໝ່ອງນີ້ນະເປັນໝູ່ບ້ານອັນແດນວິໄລເນາະ ປະມານນີ້ແຫຼະທຸກຄົນ. ດຽວອີກປະມານ 100 ແມັດເນາະ ເຮົາຊິໄດ້ຂ້າມເຊເນາະທຸກຄົນເນາະ. ເຂດນີ້ນະ ທຸກຢ່າງນະ ທີ່ເຂົາເຈົ້າໃຊ້ນະ ເປັນຂອງຫວຽດນາມໝົດເລີຍເນາະ ເພາະວ່າຕິດກັບຊາຍແດນຫວຽດນາມ ແລະກະເຂົາເຈົ້າໃຊ້ເງິນນະ ກະສ່ວນຫຼາຍເພິ່ນຈະໃຊ້ເປັນເງິນຫວຽດນາມເລີຍເນາະ ເປັນເງິນດົງເນາະທຸກຄົນເນາະ. ນີ້ ບັນຍາກາດມື້ນີ້ແບບຝົນຕົກນະທຸກຄົນນະ ຝົນຕົກແຕ່ຄືນນີ້ເນາະ ຝົນຕົກເນາະ ແລະມື້ເຊົ້ານີ້ຝົນກໍຍັງຊິຕົກຢູ່ເນາະ. ບັນຍາກາດເຂົາເຈົ້າອັນມາງານດອງມື້ກີ້ນີ້ ໂອ້ ໂຄດຄັກເນາະ. ທຸກຄົນເຫັນບໍ່ທຸກຄົນ ທາງໜ້ານະ ເຂົາເຈົ້າຂ້າມໄປຫວຽດເນາະ. ແລ້ວໃນກໍຢວນແກ ກໍຢວນເຫາະ. ຕົວນີ້ນະຈະເປັນຄົນຝັ່ງຫວຽດເນາະ ຄົນຫວຽດນາມ ເຂົາຂ້າມມາຫຼິ້ນງານດອງທີ່ ສປປ ລາວເນາະທຸກຄົນເນາະ. ນີ້ເນາະ ເບິ່ງລົດຈັກເນາະ 9874 ແຖວໃນແຕບເຕະເຫາະ. ນີ້ຫົນທາງກໍຊິປະມານນີ້ເນາະ. ຕອນນີ້ຈະພາທຸກຄົນຂ້າມໄປຝັ່ງຫວຽດນຳກັນ ວ່າຈະເປັນຈັ່ງໃດເນາະທຸກຄົນ. ນີ້ ບ່າວໄທບ້ານນອກເດີນທາງມາແຕ່ສາລະວັນເດີທຸກຄົນເດີ ເດີນທາງໄກເນາະ ປະມານ 3-4 ຄືນເນາະ. ຕອນນີ້ກໍຊິກັບເຮືອນແລ້ວເນາະ ແຕ່ວ່າອ້າຍບ່າວຫວຽດວ່າຊວນໄປຫຼິ້ນບ້ານຂອງເພິ່ນກ່ອນທຸກຄົນເນາະ. ບໍ່ຮູ້ວ່າເພິ່ນຊິຊວນໄປກິນໝາອີກບໍ່ມື້ນີ້ທຸກຄົນເອີຍເນາະ. ນີ້ຫົນທາງຝົນຕົກເນາະ ຫົນທາງກໍເລີຍໄປຍາກຈັກໜ່ອຍ. ຖ້າຝົນບໍ່ຕົກນີ້ກໍຊິງ່າຍຢູ່ເນາະ ໄປງ່າຍຢູ່. ລົງມາຮອດນ້ຳນີ້ມັນຈະມີບັກເນາະ ເພາະວ່າເປັນຄັ້ງທີສອງແລ້ວທີ່ບ່າວໄທບ້ານນອກນະຂ້າມມານີ້ເນາະ. ນີ້ເຫັນບໍ່ທຸກຄົນ ເຕີ. ນີ້ຈຸດຂ້າມເນາະ ໝູ່ບ້ານຝັ່ງລາວ ຈະຂ້າມໄປຝັ່ງຫວຽດນາມ. ອັນນີ້ເປັນນ້ຳເຊໂປນເດີທຸກຄົນເດີ ໄຫຼສູ່ເຊໂປນເນາະ ນ້ຳໂຕນີ້ເນາະ ເປັນເຊ ເຊໂປນນັ້ນລະທຸກຄົນ. ປາດ ຜູ້ ເຊໂປນນະ ນີ້ເພິ່ນກຳລັງຂ້າມມາແລ້ວ ເພິ່ນຂ້າມໄປກ່ອນແລ້ວ. ໂອ້ ຫຼາຍຄັນເນາະ. ນີ້ຈະເປັນຝັ່ງລາວເນາະ ແລະ ເຮົາຂ້າມເຮືອບັກມາຝັ່ງນີ້ຈະເປັນຝັ່ງຫວຽດນາມເລີຍເນາະ ຈະອອກໄປທີ່ລະບາວເລີຍເນາະທຸກຄົນເນາະ. ປາດໂທ້ ເພິ່ນຂ້າມຄູ່ມື້ໄດ໋ໝ່ອງນີ້ເນາະ ບໍ່ຂາດເລີຍເນາະ ລົດຈັກຄັນລະ 10,000 ກີບເນາະ. ມີແຕ່ລົດຈັກຫວຽດນາມເລີຍແຖວນີ້ເຂົາເຈົ້າໃຊ້ເນາະ ບໍ່ມີເລີຍລົດລາວ. ເຮີດເດີພີ່ນ້ອງເອີຍ ພີ່ນ້ອງງົວແຕ່ເຮີດ. ນີ້ເຂົາເຈົ້າມາແຕ່ງານດອງຫັ້ນລະທຸກຄົນເນາະ. ເຊກະບໍ່ເລິກປານໃດເນາະ ນີ້ນ້ຳບໍ່ເລິກໝ່ອງນີ້ເນາະທຸກຄົນເນາະ ມັນເປັນຂີ້ຊາຍໝົດເລີຍ ບໍ່ໄດ້ເປັນວັງເນາະ. ຕອນນີ້ກໍພາກັນຂຶ້ນເຮືອເນາະ ຂ້າມໄປຫວຽດນາມເລີຍທຸກຄົນ. ສະບາຍເລີຍເນາະ ນ້ຳມັນຕື້ນເນາະ ເຂົາເຈົ້າຈະຍູ້ເອົາເນາະ ບໍ່ຕ້ອງໃສ່ນ້ຳມັນ. ຕອນນີ້ກໍມາຮອດຝັ່ງແລ້ວທຸກຄົນເນາະ ເຂົາເຈົ້າກຳລັງຂ້າມມາເລີຍ. ນີ້ ໂອ້ ນີ້ ມາແລ້ວທຸກຄົນ ຂ້າມຝັ່ງນີ້ແລ້ວ ເປັນຝັ່ງເຂດຊົນນະບົດຂອງປະເທດຫວຽດນາມແລ້ວເນາະ. ໂອ້ ທາງນີ້ຝົນຕົກຕະຫຼອດເນາະ ເຂດນີ້ເປັນເຂດທີ່ຝົນຕົກຕະຫຼອດເລີຍ. ນະຄັບທຸກຄົນ ຕອນນີ້ກໍເປັນຝັ່ງຫວຽດນາມເປັນທີ່ຮຽບຮ້ອຍແລ້ວ ແຕ່ກໍຍັງບໍ່ແມ່ນເປັນຕົວເມືອງເນາະທຸກຄົນເນາະ ເປັນຊົນນະບົດເນາະ. ຖະໜົນກໍດີເນາະ ຖະໜົນຫົນທາງກໍດີ. ພໍເຂົ້າມາທີ່ຫວຽດນາມກໍໜາວນະທຸກຄົນເນາະ ອາກາດເລີ່ມໜາວແລ້ວ ເຢັນເນາະ ເພາະວ່າຝົນຕົກຕະຫຼອດເນາະ. ເອົາ ທຸກຄົນ ຕອນນີ້ຕັດພາບມາທີ່ເນາະ ຕົວເມືອງກະຊັນເນາະ ຂອງປະເທດຫວຽດນາມເນາະທຸກຄົນເນາະ. ຕອນນີ້ບ່າວຫວຽດນາມຈະພາໄປຫຼິ້ນແຖວຕະຫຼາດເນາະ ເພິ່ນພາໄປກິນຫຍັງບໍ່ຮູ້ເນາະ. ດຽວເຮົາຈະເດີນທາງໄປນຳກັນເນາະທຸກຄົນເນາະ. ໂອ້ ນີ້ທຸກຄົນ ຫວຽດນາມມາໄກກວ່າລາວຫຼາຍເທົ່າແລ້ວຕອນນີ້ທຸກຄົນເນາະ. ປະເທດຫວຽດນາມຄືຈະເລີນຫຼາຍແລ້ວທຸກຄົນເນາະ. ຄືກົດລະບຽບຂອງປະເທດຫວຽດນາມ ເຮົາຂີ່ລົດຈັກມາເນາະ ໝວກກັນນັອກນີ້ເນາະ ຄືເດັດຂາດເລີຍເນາະ ບໍ່ໃຫ້ຫຼຸດຈາກຫົວເນາະ. ຂີ່ລົດຈັກນີ້ຕ້ອງມີໝວກກັນນັອກເນາະທຸກຄົນເນາະ. ຖ້າບໍ່ມີຈະໂດນປັບໃໝຢ່າງແນ່ນອນເນາະ. ບໍ່ມີຄຳນະໂຍບາຍ ແລ້ວກະບໍ່ມີຄຳຕັກເຕືອນເນາະ. ຖ້າຜູ້ໃດຂັບລົດແລ້ວບໍ່ໃສ່ໝວກກັນນັອກນີ້ ຖືວ່າປັບໃໝຢ່າງດຽວໂລດເນາະທຸກຄົນເນາະ. ເດັດຂາດໂລດເນາະ ອັນກົດລະບຽບຂອງຫວຽດນາມເນາະ. ແຕ່ລະຄົນນີ້ໝວກກັນນັອກບໍ່ໄດ້ຫຼຸດຈາກຫົວເລີຍທຸກຄົນເນາະ. ຂະໜາດຍ່າງເລາະໄປເນາະ ກໍຍັງມີໝວກກັນນັອກເນາະທຸກຄົນ. ທຸກຄົນສັງເກດເບິ່ງເລີຍເນາະ. ແລ້ວກະປະເທດຫວຽດນາມນະ ເປັນປະເທດທີ່ມີລົດຈັກຫຼາຍທີ່ສຸດເນາະ. ຫຼາຍເນາະ ລົດຈັກນີ້ໂຄດຫຼາຍເລີຍທຸກຄົນ ແຕ່ວ່າລົດໃຫຍ່ບໍ່ຄ່ອຍຫຼາຍປານໃດເນາະ. ນີ້ ໃນຕົວເມືອງກໍສຳບາຍເລີຍ ກໍຈະມີໄຟແດງໄຟຂຽວຈັ່ງຊີ້ເນາະ. ໂອ້ ບ່າວຫວຽດຈະພາໄປຫຼິ້ນຢູ່ຕະຫຼາດເດີ ຕອນນີ້ເດີ. ນີ້ຄືຕະຫຼາດຂາຍຂອງກິນເນາະ ແບບ ຕາມຖະໜົນນະທຸກຄົນເນາະ ບໍ່ແມ່ນຕະຫຼາດທີ່ເພິ່ນຂາຍ ເປັນຕະຫຼາດໃຫຍ່ເນາະ. ນີ້